ສະດີໄດ. ປິດຕຳນານລັກແລ້ວພີ່ນ້ອງ, ເຮືອນຫຼັງນີ້ກໍຈະປິດຕຳນານລັກ. ນີ້ກໍຈະເປັນເຮືອນສາວຈ້ອຍນະພີ່ນ້ອງ, ເຮືອນແມ່ສາວຈ້ອຍຕອນທີ່ເຈີບ່າວຕ້ອມໃໝ່ໆ ພີ່ນ້ອງເອີຍ. ຕອນທີ່ເຈີບ່າວຕ້ອມໃໝ່ໆ ກໍຈະ ເຈົ້າ ຂ້ອຍຈະໝູນຢູ່. ຕອນນີ້ກຳລັງຮື້ບ້ານ ກົ້ມໄອ້ເນື້ອ ກົ້ມ ກົ້ມ ກົ້ມໂນ້ນກ່ອນເດີ ໂນ້ນກ່ອນ. ກາບສະບາຍດີ ສະຫວັດດີຈ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມສາວຈ້ອຍນະພີ່ນ້ອງ. ມື້ນີ້ສາວຈ້ອຍກໍຈະພາ FC ພໍ່ແມ່ພີ່ນ້ອງ ເບິ່ງເຮືອນຂອງສາວຈ້ອຍນະພີ່ນ້ອງ. ເຮືອນຫຼັງນີ້ກໍຈະເປັນເຮືອນເກົ່າເຮືອນແກ່ ເຮືອນແຕ່ບູຮານຂອງພໍ່ຂອງແມ່ ຂອງປູ່ຂອງຍ່າ ຂອງຕາຂອງຍາຍຂອງສາວຈ້ອຍນະພີ່ນ້ອງ. ເຮືອນຫຼັງນີ້ກະຕອນທີ່ເປັນຕຳນານຮັກຂອງບ່າວຕ້ອມສາວຈ້ອຍນະພີ່ນ້ອງ. ເຮືອນຫຼັງນີ້ແຫຼະທີ່ເຮັດໃຫ້ພົມລິຂິດ ຫຼືວ່າທີ່ເຮົາຈຸດເລີ່ມຕົ້ນໃນຄວາມຮັກຂອງບ່າວຕ້ອມສາວຈ້ອຍ ແລ້ວກະໜຸ່ມໄທສາວລາວນະພີ່ນ້ອງ. ມື້ນີ້ກະຊິປິດຕຳນານຮັກ ແຕ່ວ່າຄວາມຮັກຍັງຫວານຊື່ນ ຍັງຮັກຄືເກົ່ານະພີ່ນ້ອງ. ແຕ່ວ່າເຮືອນຫຼັງນີ້ເປັນຍ້ອນຫຍັງຈຶ່ງມ້າງ ເປັນຍ້ອນຫຍັງຈຶ່ງມ້າງ ເພາະວ່າມັນຄຸແລ້ວພີ່ນ້ອງ ແລ້ວມັນກະເອດມາທາງໜ້າ ບໍ່ຮູ້ວ່າມື້ໃດມັນຊິພັບມາທາງໜ້ານະພີ່ນ້ອງເນາະ. ກໍເລີຍວ່າໃຫ້ຊາວບ້ານເພິ່ນມາສ້ອມແຊມ ແລ້ວກໍມ້າງ ກໍເພື່ອຊິເຮັດໃໝ່ພີ່ນ້ອງ. ກະບໍ່ໄດ້ເຮັດໃຫຍ່ພີ່ນ້ອງ ເຮັດນ້ອຍໆ ເພາະວ່າເຮົາຍັງບໍ່ມີເງິນພີ່ນ້ອງ ຍັງບໍ່ມີເງິນ. ກະຖ້າຜູ້ໃຫຍ່ຄົນໃດທີ່ເອັນດູ ແລະ ສົງສານຄອບຄົວຂອງແມ່ສາວຈ້ອຍ ກໍສາມາດຄອມເມັນ ຫຼືວ່າແອັດໄລນ໌ມາຫາບ່າວຕ້ອມສາວຈ້ອຍໄດ້ນະພີ່ນ້ອງ. ນີ້ເຮືອນກໍຈະຜຸຈະພັງໝົດລະພີ່ນ້ອງ. ນີ້ ຄວາມຮັກທີ່ຫວານຊື່ນກໍຈະເກີດຂຶ້ນໃນຈາກເຮືອນຫຼັງນີ້ພີ່ນ້ອງ. ແຕ່ຕອນນີ້ກໍເຮົາກໍຈະມ້າງ ເພາະວ່າເພື່ອຊິແປງ ຫຼືວ່າເຮັດໃໝ່ນະພີ່ນ້ອງເນາະ. ກະເອົາໄມ້ໂຕເກົ່ານີ້ແຫຼະພີ່ນ້ອງ ເອົາໄມ້ໂຕເກົ່ານີ້ແຫຼະ ເພື່ອຊິເຮັດຫຼັງນ້ອຍໆຢູ່ທາງເຈຫ້ອງນ້ຳຫັ້ນ. ຖ້າວ່າເຮັດຫຼັງໃຫຍ່ກະບໍ່ມີເງິນນະພີ່ນ້ອງເນາະ. ແຕ່ວ່າເປັນຍ້ອນຫຍັງຄືວ່າມ້າງ ເພາະວ່າເຮືອນຫຼັງນີ້ມັນຈະເຊແລ້ວ ແລ້ວກະຊິຫັກເຂົ້າມາທາງໜ້າແລ້ວພີ່ນ້ອງ ມັນຈະເອດມາທາງໜ້າແລ້ວ. ແລ້ວກະສັງກະສີຢູ່ເທິງເນາະ ກະຕົ້ນໝາກມ່ວງ ງ່າໝາກມ່ວງຈະຄຸລົງ ເກືອບຖືກແມ່ສາວຈ້ອຍພີ່ນ້ອງ ມື້ນັ້ນກະໄປ. ອັນນີ້ກໍຈະເປັນແມ່ຂອງສາວຈ້ອຍພີ່ນ້ອງ. ແຕ່ວ່າບ່າວຕ້ອມເພິ່ນຍັງບໍ່ທັນໄດ້ກັບນະພີ່ນ້ອງເນາະ. ບ່າວຕ້ອມເພິ່ນຍັງຕິດທຸລະຢູ່ ກໍວ່າຊິກັບມື້ນີ້ແຫຼະ ແຕ່ວ່າຍັງບໍ່ຮູ້ວ່າປະມານຈັກໂມງຊິມາຮອດເຮືອນ. ຕຳນານລັກພັງທະລາຍ. ເປັນໄງ? ເປີເຈີແລ້ວມັນກັດຈູ ແລ້ວມັນກັດຊວຍ ອດເຈິງ ຮູ້ຄຳເປີເຕີຕິເມິກສະເໝີເນາະ ເปิ้ນຄຸກໂຕ. ນີ້ພີ່ນ້ອງ ກະມ້າງຊື່ໆເນາະພີ່ນ້ອງ ບໍ່ມີເງິນຊິມາສ້ອມແຊມ. ຖ້າວ່າບໍ່ມ້າງກະຢ້ານມັນທັບເຮືອນຄົນອື່ນພີ່ນ້ອງເອີຍ ຢ້ານມັນທັບເຮືອນຄົນອື່ນ ກໍເລີຍຈຳເປັນຕ້ອງໄດ້ມ້າງ. ເຫັນບໍ່ຫາ ຂະໜາດຍໍໄປຍໍມາ ຍ່າງໄປຍ່າງມາ ມັນຈັກເອດລະພີ່ນ້ອງ ມັນຈັກເອດລົງລະ ເພາະວ່າມັນເກົ່າແກ່ແຮງພຸ້ນລະພີ່ນ້ອງເອີຍ. ມັນເກົ່າແກ່ແຮງພຸ້ນລະນີ້. ສະພາບເຮືອນກະເບິດສະພາບການ ການໃຊ້ງານແລ້ວພີ່ນ້ອງ ໄມ້ກະຄຸເບິດລະ ກະເກືອບຈະ ເຮືອນຫຼັງນີ້ ຕັ້ງແຕ່ສາວຈ້ອຍເກີດມາໄດ້ 1 ຂວບພີ່ນ້ອງ ໄດ້ 1 ຂວບ ໄດ້ ໄດ້ 1 ຂວບ ແລ້ວກະຂຶ້ນເຮືອນຫຼັງນີ້ແລ້ວ ເພາະຕອນນີ້ສາວຈ້ອຍກະອາຍຸ 31 ປີ. ຕອນນີ້ສາວຈ້ອຍອາຍຸ 31 ປີ ພີ່ນ້ອງ ກະເຮືອນຫຼັງນີ້ກະ 30 ກວ່າປີເນາະ ພີ່ນ້ອງເນາະ. ນີ້ກໍຈະເປັນການເກົ່າແກ່ພີ່ນ້ອງ ຕີເສິກ ຕີເສິກຕອນນັ້ນ. ນີ້ເຮືອນຫຼັງນີ້ກໍຈະໄດ້ມ້າງ ແລະ ຮື້ໃໝ່ນະພີ່ນ້ອງເອີຍ. ຍັງຂາດເຫຼືອຫຼາຍຢ່າງພີ່ນ້ອງ. ເພິ່ນນູນ ຫ້ອຍກາເຟແບບນີ້ລະເດ້. ໂອ້ ນະ ຕົ້ມດື້ນະ. ຍັງຂາດເຫຼືອຫຼາຍຢ່າງແຮງພີ່ນ້ອງ ຍັງຂາດເຫຼືອຫຼາຍແຮງ. ປ້າ ແບບແນວມຸງກໍບໍ່ມີພີ່ນ້ອງ ຜ້າກະແຕະກໍຍັງບໍ່ມີເດີ ເພາະວ່າເປັນຍ້ອນຫຍັງ ຄືມ້າງ ຄັນບໍ່ມີຫຍັງ ບໍ່ມ້າງຈັ່ງໃດພີ່ນ້ອງ ມັນຫັກກະທັນຫັນນະ ມັນລົ້ມກະທັນຫັນພີ່ນ້ອງ ແບບມັນເຊຂຶ້ນມາເນາະ ແລ້ວກະອີ່ຫຍັງເກາະ ສັງກະສີທີ່ມຸງອະ ຫຼັງຄາມັນກະປືດອອກອະ ເພາະວ່າລົມແຮງພີ່ນ້ອງ ສອງສາມມື້ນີ້ລົມມັນແຮງ ກະເລີຍມາປືດອອກເລີຍ ກະເລີຍຈຳເປັນຕ້ອງໄດ້ມ້າງພີ່ນ້ອງເອີຍ ຈຳເປັນຕ້ອງໄດ້ມ້າງ. ຄັນບໍ່ມ້າງກະຢ້ານມາທັບເຮືອນຄົນອື່ນເນາະພີ່ນ້ອງ ຫຼືວ່າທັບທາງອອກນີ້ແຫຼະນີ້. ຕອນນີ້ເຮົາສອງເອື້ອຍນ້ອງກໍຈະພາກັນໄປຊື້ກັບເຂົ້າເນາະພີ່ນ້ອງເນາະ ໃຫ້ຊາວບ້ານ ຫຼືວ່າໃຫ້ຍາດຕິພີ່ນ້ອງທີ່ມາຮື້ເຮືອນຊ່ອຍເນາະພີ່ນ້ອງ ຮື້ເຮືອນຊ່ອຍ ແລ້ວກໍ ຫຼືວ່າມ້າງເຮືອນຊ່ອຍເນາະພີ່ນ້ອງເນາະ. ຕອນນີ້ເຮົາກໍຍັງບໍ່ທັນໄດ້ຮອດບ້ານເທື່ອພີ່ນ້ອງ ອາດຈະປະມານ 10 ໂມງຕອນທ່ຽງໆເນາະພີ່ນ້ອງ ຫຼືວ່າ 10 ໂມງ 11 ໂມງນີ້ຈະຮອດເນາະພີ່ນ້ອງເນາະ. ແຕ່ຕອນນີ້ກໍສາວຈ້ອຍກໍຈະໄປຊື້ກັບເຂົ້າກັບນ້ຳກ່ອນ ເພື່ອຊິມາເຮັດກັບເຂົ້າກັບນ້ຳ ເພື່ອຊ່ອຍໃຫ້ຊາວບ້ານເພິ່ນໄດ້ຢູ່ໄດ້ກິນເນາະ. ຕອນນີ້ເຮົາກໍໄປກັບນ້ອງສາວ ປລອບເມືອງ. ໂອ້ຍເນາະ ຂັບລົດກໍບໍ່ເບິ່ງເລີຍພີ່ນ້ອງເອີຍ. ເຫັນວ່າເຮົາຂີ່ລົດຈັກ ຂີ່ລົດນ້ອຍກໍຍັງຊິງຈົນຊິຊົນພີ່ນ້ອງ ຕັ້ງໂຄດຕັ້ງເຫຼືອ. ແລະຕອນນີ້ເຮົາກໍພີ່ນ້ອງເດີນທາງ ນັ່ງມໍເຕີໄຊໄປເດີພີ່ນ້ອງ ນັ່ງມໍເຕີໄຊໄປ. ຕອນນີ້ເຮົາກໍນັ່ງມໍເຕີໄຊໄປຊື້ກັບເຂົ້າພີ່ນ້ອງເອີຍ. ນີ້ກໍຈະເປັນບ່ອນທີ່ຂາຍກັບເຂົ້າເນາະພີ່ນ້ອງ ຂາຍເປັນຊີ້ນ ເປັນເນື້ອ ເປັນຜັກ ເປັນໝີ່ນະພີ່ນ້ອງເນາະ. ນີ້ກໍຈະເປັນຖະໜົນຫົນທາງ ທາງເຂົ້າຮ້ານເພິ່ນ ຮ້ານເພິ່ນກໍຈະເປັນແບບຮ້ານໃນໝູ່ບ້ານພີ່ນ້ອງ ບໍ່ແມ່ນຕະຫຼາດເດີຈ້າ ໃນໝູ່ບ້ານ ໃນໝູ່ບ້ານຊື່ໆ ຈັກຕຶກນະ. ຮອດແລ້ວ ເມືອງເພິ່ນອະ ໄປເຈິງແລ້ວວະ. ໄມ້ມູນແມະ. ພີ່ນ້ອງ ຈະເຫຼືອແຕ່ພາບຊົງຈຳດີໆ. ຕະເຊີ ອາຈີແຊລີກ ນີ້ຕະແລບເປັນຫວາ. ເທຍຈີນຫາລີກຈະບັດເດຍ. ບຸດຕາແມ່ນເລັກແຊກຫັ້ນ ເຂົາວ່າໄປຈັບເປັນ. 8 ໂມງແມ່ເອີຍ. ໂອ້ໂຫ ນີ້ເຂົາກະ ຕົວນີ້ກະຊິເກັບໄປຖິ້ມເນາະພີ່ນ້ອງ ຊິເກັບໄປຖິ້ມເພື່ອຊິເອົາໄປຈູດ ອັນໃດທີ່ບໍ່ເປັນກະບໍ່ຢາກມ້າງເລີຍພີ່ນ້ອງເອີຍ ເສຍດາຍແຮງ. ເຮືອນນີ້ກະຈະບໍ່ໄດ້ມາແບບງ່າຍໆນະພີ່ນ້ອງ ເຮືອນຫຼັງໜຶ່ງ ແຕ່ວ່າແຕ່ກີ້ແຕ່ກ່ອນເພິ່ນຈະເລື່ອຍເອົາພີ່ນ້ອງ ໃຊ້ມືເລື່ອຍ ຫຼືວ່າເອົາມືດຶງເອົານະພີ່ນ້ອງ ບໍ່ມີ ຈັກຄືທຸກມື້ນີ້ ແຕ່ສະໄໝແຕ່ກີ້ເພິ່ນຈະເອົາແບບສາມັກຄີແຮງກັນພີ່ນ້ອງ ກໍພາດຽວໄປເລື່ອຍໄມ້ຢູ່ປ່າຢູ່ເຂົາ ກໍພາດຽວແບກມາພີ່ນ້ອງເອີຍ. ອັນນີ້ແຫຼະ ອັນນີ້ຈະເປັນເຮືອນຍົກໄມ້ນະພີ່ນ້ອງ ນີ້ຈະເປັນເຮືອນຍົກໄມ້ ນີ້ຈະເປັນເຮືອນຍົກໄມ້ ເພິ່ນກຳລັງສ້າງເຮືອນຍົກໄມ້ພີ່ນ້ອງ. ສະໄໝນີ້ເພິ່ນກໍຈະເອົາດິນບລັອກ ຫຼືວ່າປູນເຮັດບ້ານ ສ້າງບ້ານ ແຕ່ວ່ານີ້ສະໄໝແຕ່ກີ້ແຕ່ກ່ອນເພິ່ນກໍຈະເອົາໄມ້ສຳເລັດ ແບບມີແຕ່ໄມ້ຢ່າງດຽວ. ບໍ່ມ້າງ ແຕ່ມັນກໍຈະດູກຈະຫັກເບິດແລ້ວພີ່ນ້ອງ ເພພັງເບິດແລ້ວ ແຕ່ນີ້ກໍຍັງເຫຼືອແຕ່ຄວາມຊົງຈຳ ພີ່ນ້ອງ ເຫຼືອແຕ່ຄວາມຊົງຈຳທີ່ເຮັດໃຫ້ສາວຈ້ອຍຈົດຈຳ ບໍ່ມີວັນລືມພີ່ນ້ອງ. ເພາະວ່າ ໜຶ່ງ ຕອນທີ່ສາວຈ້ອຍຍັງນ້ອຍພີ່ນ້ອງ ກໍຈະອາໄສຢູ່ບ້ານຫຼັງນີ້ ແລ້ວກໍຕອນທີ່ສາວຈ້ອຍພົບກັບບ່າວຕ້ອມ ກໍອາໄສເຮືອນຫຼັງນີ້ພີ່ນ້ອງ. ແຕ່ຈະຈົດຈຳແຕ່ສິ່ງດີໆ ຈະຈົດຈຳເປັນທີ່ລະລຶກ ຕອນທີ່ບ່າວຕ້ອມມາຫາສາວຈ້ອຍຄັ້ງແລກພີ່ນ້ອງ ກໍຈະເປັນເຮືອນຫຼັງນີ້ ເຮັດໃຫ້ສາວຈ້ອຍຊຶ້ງ ແລະ ເຮັດໃຫ້ສາວຈ້ອຍມີນ້ຳຕາຍ້ອນເຮືອນຫຼັງນີ້ພີ່ນ້ອງ. ແຕ່ວ່າຂາດເຫຼືອຫຼາຍຢ່າງພີ່ນ້ອງ ບໍ່ມີຫຍັງແບບ ບໍ່ວ່າແນວມຸງ ຫຼືວ່າແນວແອ້ມນະພີ່ນ້ອງ ບໍ່ມີຫຍັງສັກຢ່າງ. ທຳອິດຫັ້ນຕົກລົງກັນວ່າຊິບໍ່ມ້າງ ຊິແບບສ້ອມແຊມ ແລ້ວກໍແປງໄປນະພີ່ນ້ອງ ແຕ່ວ່າມັນເຫຼືອລະຫົດລະພີ່ນ້ອງເອີຍ ມັນທໍແບບ ຊິວ່າຈັ່ງໃດອະ ມັນສູ້ບໍ່ໄຫວລະຫັ້ນນະ. ຄັນເປັນສະພາບເຮົາກໍຈະສູ້ບໍ່ໄຫວເນາະ ແຕ່ອັນນີ້ເພິ່ນກໍອາຍຸການໃຊ້ງານຂອງເພິ່ນກໍ 30 ກວ່າປີລະ 31 ຫຼື 32 ກວ່າປີລະພີ່ນ້ອງ. ເສຍດາຍແຮງ ເສຍດາຍອ້າຍຕ້ອມເພິ່ນຍັງບໍ່ມານະພີ່ນ້ອງ. ກໍຈະມີບ່າວແຮມ ແລ້ວກໍຈະມີບ່າວຢູນພີ່ນ້ອງ ນ້ອງເຂີຍ ແລ້ວກໍຈະມີຊາວບ້ານ ນີ້ກໍເຂີຍນາດີ ເຂີຍນາດີພີ່ນ້ອງ. ເສຍດາຍເດ້. ຈະໄດ້ປິດຕຳນານແລ້ວພີ່ນ້ອງ ເຮືອນຫຼັງນີ້ກະ ແຕ່ວ່າຄວາມຮັກຍັງຄືເກົ່າພີ່ນ້ອງ. ຈະຫາເບິ່ງໄດ້ຍາກແລ້ວ ເຮືອນເກົ່າແກ່ບັດນີ້ພີ່ນ້ອງເອີຍ.